ເຫັນນະ ຈຸດທີສອງລະ. ຄັນວ່າມັນຈະຖືກນີ້ ມັນມີນົກນີ້ ມັນບໍ່ດົນປານນີ້ກໍມັນກໍຖືກລະ. ແຕ່ບໍ່ໄດ້ ບ່າວຈັນມານີ້ ມັນມີໂຕໜຶ່ງນະ ກຳລັງຈະເຂົ້າຊິງແລ້ວມັນໜີກ່ອນ. ກໍບໍ່ຮູ້ວ່າບ່ອນຕອນນີ້ມາບໍ່. ໜ້າຈະບໍ່ມາດອກ ອາກາດກໍບໍ່ ໂອ້ຍ ຄືເກົ່າພີ່ນ້ອງເອີຍ. ໂອ້ ເພັບໆໆໆນີ້ ບໍ່ເຂົ້າພີ່ນ້ອງເອີຍ ບໍ່ມາອີກລະ. ມື້ນັ້ນເຮົາຕໍ່ໃນເດ້. ໂອ້ ນີ້ໆໆ ວ່າແລ້ວໄປອີກແລ້ວ ມັນມາຢູ່ນີ້ອີກແລ້ວພີ່ນ້ອງ. ໂອ້ຍ. ກາບທັກທາຍສະບາຍດີຍາມແລງພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ກໍເອົາບັນຍາກາດທີ່ວ່າອອກມາຢູ່ປ່າຢູ່ດົງຄືເກົ່າ. ຄົນມັກເຂົ້າປ່າເດ້ພີ່ນ້ອງ. ຄັນບໍ່ເຂົ້າປ່າແລ້ວບໍ່ມີຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ້ພີ່ນ້ອງເອີຍ. ເພາະວ່າສາຍຫາກິນຫາຢູ່ປະມານນີ້ແຫຼະພີ່ນ້ອງ. ກໍມາຕໍ່ນົກແຫຼະພີ່ນ້ອງ ຕໍ່ນົກ. ກໍກ່ອນຈະເຂົ້າໄປຕໍ່ນົກກໍທັກທາຍສະບາຍດີ FC ທຸກຄົນທີ່ຜູ້ເກົ່າແລະຜູ້ໃໝ່ ແລະເຂົ້າມາຮັບຕາມຮັບຊົມ ທຸກຄົນໃຫ້ກຳລັງໃຈ. ມາຫາກິນນີ້ເຮົາກໍບໍ່ຮູ້ວ່າໄດ້ຫຼືບໍ່ໄດ້ ຫຼືວ່າໝານຫຼືບໍ່ໝານເນາະ ເພາະວ່າເຮົາກໍບໍ່ໄດ້ ເຮົາມັດໄວ້ເດ້ພີ່ນ້ອງ. ເຮົາບໍ່ໄດ້ລ້ຽງໄວ້ ເຮົາບໍ່ໄດ້ມັດໄວ້ນະ. ຄັນໄດ້ກໍຖືວ່າດີ ບໍ່ໄດ້ກໍຖືວ່າ ນີ້ ຄືໄດ້ຍິນສຽງນົກ ແລ້ວກໍຖືວ່າເປັນການດີນະ. ເອົ້າ ເປັນຈັ່ງໃດກໍຂໍໂທດອະໄພ ໄດ້ສັດກໍຕ້ອງໄດ້ລົງ ບໍ່ໄດ້ກໍຕ້ອງໄດ້ລົງພີ່ນ້ອງ. ຄັນບໍ່ລົງຄລິບ ບໍ່ມີຄລິບໃຫ້ພີ່ນ້ອງໄດ້ເບິ່ງໃຫ້ໄດ້ຊົມໄດ້. ໄປ ບໍ່ຫຼາຍຢ່າງ ໄປກັນເລີຍ. ບ່າວຈັນຈະຕໍ່ນີ້ແຫຼະ ນີ້ຢູ່ບ່ອນນີ້. ຕອນນີ້ຈະເປັນປ່າ ແຕ່ປີກາຍເຂົາເຮັດນາພີ່ນ້ອງເອີຍ ເຂົາເຮັດໄຮ່ປີກາຍນີ້. ນີ້ ດຽວປີນີ້ເຂົາໄປເຮັດປ່າຮົກໝົດ. ທາງນີ້ເປັນເຂົ້າໄຮ່ ນີ້ແບ້ນີ້ພີ່ນ້ອງເອີຍ ແບ້ເຂົ້າໄຮ່ເຂົາເຈົ້ານີ້. ນີ້ເຫັນບໍ່ນີ້ ແບ້ໝົດພີ່ນ້ອງເອີຍ ເຕັມ. ຈະໄປຖ້າບໍ່ ເຂົ້າດີສຸດພີ່ນ້ອງເອີຍ. ຈະໄປຖ້າຢູ່ລົດຈັກຫັ້ນ ຕໍ່ນີ້ລະ. ເບິ່ງຂອງ ເບິ່ງນຳກັນ ບ່າວຈັນບໍ່ໄດ້ຕັ້ງກ້ອງເດີ. ຊິໝານບໍ່ມື້ນີ້ກໍໄດ້ ບໍ່ຖືກພີ່ນ້ອງເອີຍ. ສອງ ສາມ ໜຶ່ງ ສອງ ສາມ ຢູ່ເບິດພີ່ນ້ອງ. ເກັບກ່ອນ ເກັບກ່ອນ ຈະອອກໄປທາງພຸ້ນກ່ອນ ອອກໄປທາງເກົ່າ ຫຼົບໄປທາງພຸ້ນພີ່ນ້ອງເອີຍ. ໄກຢູ່ ໄປກັບລົດຄູ່ໃຈອີ່ຫ້າງເຮົາ. ໄທບ້ານອື່ນກໍມາຕໍ່ໄດ້ ຫຼາຍຄົນບ້າງພີ່ນ້ອງເອີຍ. ບາງເທື່ອກໍເຮົາກໍມາຕໍ່ ບາງເທື່ອເຂົາກໍມາຕໍ່ ເຮົາບໍ່ເຫັນກັນຊື່. ທາງກໍຝົນຕົກ ເຫັນແຕ່ຂຸມໝົດ. ເຂົ້າໜອງ ເຂົ້າໜອງ. ອາໂທ້ ສູ້ຈະອອກໄດ້ ໄດ້ໃສ່ເລກ 2 ພຸ້ນ. ເອົາແບບທ່ຽວໄປທາງນີ້ກ່ອນ ຂອງເພິ່ນມາເບິ່ງນານະ. ເຂົ້າໄປ ໄປຖາມເພິ່ນກ່ອນ ເພິ່ນເຮັດຫຍັງວະ ຫາປາບໍ່ ຫຼືວ່າຫຍັງບໍ່ຈັກ ປັກເບັດບໍ່ ຫຼືໃສ່ນົກ. ໂອ້ ໃສ່ເບັດບໍ່? ສະບາຍດີ. ແມ່ນ ໃສ່ເບັດຫວາ? ໃສ່ເບັດ. ບໍ່ ອັນປາດຄັນນາ. ໂອ້ ນີ້ ໂອ້ ດູແລ້ວນ້ຳມັນໄຫຼ. ໂດຍ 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 ໂດຍ. ພີ່ນ້ອງເພິ່ນມາປາດຄັນນາ. ແມ່ນນາເຈົ້າເນາະນີ້ເນາະ? ບໍ່ ນີ້ຂອງເພິ່ນ ແຕ່ວ່າເຮົາມາເຊົ່າເຮັດຊື່. ຂອງເຂົາເຈົ້າອັນນະ ອ້າຍມາເຊົ່າເຮັດ. ມາເຊົ່າເຮັດ ເພາະວ່ານາບໍ່ພໍເຮັດ. ບໍ່ເຊົ່າເຂົາ. ອັນນີ້ແມ່ນໝົດແມ່ນບໍ່ແຖວນັ້ນນະ? ອັນນີ້ໄປຫາແຈກຳແພງຫັ້ນ ມາຊື່ໆ. ໂອ້ ແຈກຳແພງຫັ້ນມາຮອດຢູ່ນີ້ ຈົນມາສຸດຢູ່ນີ້ແມ່ນໝົດເນາະ? ໂອ້ ແລ້ວກຳແພງຫັ້ນມີເຈົ້າຂອງໜຶ່ງກໍຫາ. ໂດຍ ໂດຍ ໂດຍ. ພີ່ນ້ອງເພິ່ນມາເຮັດ ເພິ່ນມາເບິ່ງນ້ຳ. ແພງໂພດ ເຂົາບໍ່ເຮັດແລ້ວ ຊື້ບໍ່ໄດ້ກິນ. ແມ່ນລະ ແມ່ນລະ. ເອົາ ກໍເຫັນຄົນໜຶ່ງຢູ່ຫຼັກກວ່າຢູ່ ແຕ່ວ່າຫຼັກມັນບໍ່ຢາກພໍປານໃດ. ພີ່ນ້ອງ ໜ້າ ໄປເບິ່ງ ຈຸດນີ້ກໍພາພີ່ນ້ອງໄປເບິ່ງລະພີ່ນ້ອງ ຈຸດທີສອງລະ. ຄັນວ່າມັນຈະຖືກນີ້ ມັນມີນົກນີ້ ມັນບໍ່ດົນປານນີ້ກໍມັນກໍຖືກລະ. ແຕ່ມື້ນັ້ນບ່າວຈັນມານີ້ ມັນມີຕົວໜຶ່ງນະ ກຳລັງຈະເຂົ້າຊິງແລ້ວມັນໜີກ່ອນ ກໍບໍ່ຮູ້ວ່າບ່ອນຕອນນີ້ມາບໍ່. ໜ້າຈະບໍ່ມາດອກ ອາກາດກໍ ໂອ້ຍ ຄືເກົ່າພີ່ນ້ອງເອີຍ. ປຸບໆ ເພັບໆ ນີ້ ບໍ່ເຂົ້າພີ່ນ້ອງເອີຍ ບໍ່ມາອີກລະ. ມື້ນັ້ນເຮົາຕໍ່ຢູ່ໃນເດ້. ໂອ້ ນີ້ໆ ວ່າແລ້ວໄປອີກແລ້ວ ມັນມາຢູ່ນີ້ອີກແລ້ວພີ່ນ້ອງ. ໂອ້ຍ ນົກຕົວນີ້ ນີ້ມັນຢູ່ບ່ອນນີ້ພີ່ນ້ອງເອີຍ ນີ້. ໂອ້ ຍັງບໍ່ມາເຂົ້າເທື່ອ. ນົກຕົວນີ້ຫັ້ນ ຕາຍ ຕາຍ ມື້ນັ້ນກໍຕົວນີ້ຫັ້ນແຫຼະ ບິນໄປອີກແລ້ວ ສອງເທື່ອແລ້ວບ່ອນນີ້ນະ. ນັ້ນ ແມ່ນແລ້ວ ໂອ້ ເອົ້າ ພີ່ນ້ອງ ຈຸດນີ້ຈຸດທີສາມແລ້ວເດີ ນີ້ ບ່າວຈັນໄປຕໍ່ໃນພຸ້ນນີ້ ຈຸດສາມລະ ເຂົ້າໄປຈຸດສາມ ຄັນບໍ່ຖືກແລ້ວກໍຈະໄດ້ກັບເຮືອນລະ ຟ້າແບບວ່າມືດຝືນ ມືດຟ້າມືດຝືນນີ້ລະ ມັນຈະຕົກກາງຄືນ ຫຼືວ່າຈະຕົກຕອນແລງກໍບໍ່ຈັກພີ່ນ້ອງນີ້. ຝົນຈະຕົກ ເສັ້ນທາງຕົວນີ້ນີ້ແມ່ນທາງແດງ ແຕ່ວ່າມັນໄປຮອດດົງບັກຄາຍພຸ້ນໄດ໋ພີ່ນ້ອງ ອອກໄປຢູ່ຕະຫຼາດດົງບັກຄາຍໃຫຍ່ພຸ້ນໄດ໋ ທາງນະຄອນຫຼວງວຽງຈັນພຸ້ນໄດ໋ພີ່ນ້ອງເນາະ. ຕໍ່ຢູ່ພຸ້ນພີ່ນ້ອງ ເອົາ ຖ້າປະມານ 15 ນາທີແລ້ວກໍໄປເກັບ ແລ້ວກໍກັບໄດ້ບັດນີ້ ໄດ້ບໍ່ໄດ້ກໍພີ່ນ້ອງ ຖືກຢູ່ນີ້ກໍບໍ່ຖືກ. ເອົາ ຂໍອະນຸຍາດເກັບກ່ອນພີ່ນ້ອງ. ເອົາ ຄລິບນີ້ກໍບ່າວຈັນກໍຂໍລາລົມຄວາມດີຈາກພີ່ຈາກນ້ອງ ຈາກເອົາ ຈາກອາວ ຈາກປ້າ ຈາກລຸງ FC ໝົດທຸກຄົນທົ່ວປະເທດເນາະ ທັງປະເທດ ແລະ ເຂົ້າໃນປະເທດພີ່ນ້ອງ ທີ່ວ່າທີ່ເຂົ້າມາຮັບຊົມນີ້ ບ່າວຈັນກໍອຳລາພາຈາກກ່ອນ. ຟ້າກໍມືດຕຶບພີ່ນ້ອງເອີຍ ອັນ ຄືແຕ່ຝົນຊິຕົກກໍຊິບໍ່ຖືກເລີຍແຫຼະ ບໍ່ມາແຫຼະ ຕໍ່ສາມຈຸດກໍບໍ່ໄດ້ຈັກໂຕດອກພີ່ນ້ອງ. ເອົາ ກໍບໍ່ໝານຄືເກົ່າແລ້ວລະ ຂໍໂທດອະໄພນຳ FC ທີ່ເຂົ້າມາເບິ່ງເດີ ໝົດທຸກຄົນ ບໍ່ໝານກໍຢ່າວ່າກັນພີ່ນ້ອງ ຫາກິນກໍເຮົາບໍ່ແມ່ນມັດໄວ້ໄດ໋ເນາະ ບໍ່ແມ່ນມັດໄວ້ໄດ໋ ບໍ່ແມ່ນເຮົາລ້ຽງເອົາເນາະພີ່ນ້ອງເອີຍ. ກໍປະມານນີ້ແຫຼະ ຄັນໄດ້ກິນກໍຖືວ່າໂຊກໄຊ ຄັນບໍ່ໄດ້ກິນກໍແປແລ້ວກັນພີ່ນ້ອງເອີຍ ກໍຈົບສ່ຳນີ້. ເອົາ ພົບກັນຄລິບຕໍ່ໄປ.